ກອງພັນຂົນສົ່ງ 403 ເປັນກອງພັນໜຶ່ງທີ່ມີໜ້າທີ່ວິຊາສະເພາະ ຂຶ້ນກັບກົມຂົນສົ່ງ ກົມໃຫຍ່ພະລາທິການກອງທັບ. ໜ້າທີ່ການເມືອງແມ່ນເປັນກອງລຳລຽງຂົນສົ່ງເຄື່ອງແຫ້ງທາດແຫຼວ ແລະ ກຳລັງພົນ ຮັບໃຊ້ໃຫ້ແກ່ກອງທັບທົ່ວປະເທດຕາມແຜນການຂອງກົມຂົນສົ່ງ ໃຕ້ການຊີ້ນຳນຳພາຂອງຄະນະພັກອົງການກົມໃຫຍ່ພະລາທິການກອງທັບຮອບດ້ານ. ຕະຫຼອດໄລຍະຜ່ານມາ, ຄະນະພັກຄະນະບັນຊາພວກເຮົາກໍໄດ້ເອົາໃຈໃສ່ວຽກງານສຶກສາອົບຮົມການເມືອງນຳພາແນວຄິດ ໃຫ້ພະນັກງານນັກຮົບທົ່ວກົມກອງມີແນວຄິດອຸ່ນອຽນທຸ່ນທ່ຽງ ເຊື່ອໝັ້ນຕໍ່ອຸດົມການຂອງພັກ, ມີຄວາມເປັນເອກະພາບຕໍ່ແນວທາງນະໂຍບາຍຂອງພັກ, ລັດ ແລະ ຂອງກອງທັບ, ມີຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງຂອງກົມກອງ. ອີງຕາມພາລະບົດບາດໜ້າທີ່ການເມືອງຂອງກົມກອງ, ໃນຊຸມປີຜ່ານມາ, ຄະນະພັກຄະນະບັນຊາຂອງພວກເຮົາກໍໄດ້ເອົາໃຈໃສ່ຊີ້ນຳນຳພາພະນັກງານນັກຮົບແຕ່ລະຂັ້ນໃຫ້ເອົາໃຈໃສ່ໃນການປົກປັກຮັກສາ ແລະ ຄຸ້ມຄອງພາຫະນະເຕັກນິກທີ່ຂັ້ນເທິງປະກອບໃຫ້, ເຮັດໃຫ້ພາຫະນະດັ່ງກ່າວນຳໃຊ້ໄດ້ຍາວນານ ເປັນຕົ້ນແມ່ນການບົວລະບັດຂັ້ນ 1 ແລະ ຂັ້ນ 2 ຕາມຂໍ້ກຳນົດຂອງກົມຄຸ້ມຄອງລົດເຮືອວາງອອກ. ນອກຈາກນີ້, ພາຫະນະທີ່ເປ່ເພ ແມ່ນພວກເຮົາກໍເອົາເຂົ້າສ້ອມແປງ, ສາມາດນຳໃຊ້ໄດ້ຍາວນານ ແລະ ຮັບປະກັນໃຫ້ແກ່ໜ້າທີ່ການເມືອງຂອງກົມກອງ. ນອກຈາກວຽກດັ່ງກ່າວແລ້ວ, ແຕ່ເຮົາຍັງໄດ້ສຸມໃສ່ວຽກງານການກະກຽມສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ທີ່ຈະມາເຖິງໃນມໍ່ໆນີ້ເນາະ. ກຳລັງຂົນສົ່ງເຮົາທັງໝົດຢູ່ໃນກົມກອງນີ້ກໍມີຢູ່ 27 ຄັນທີ່ຮັບໃຊ້ໃນວັນຊາດໃນຄັ້ງນີ້ເນາະ. ໃນນັ້ນມີລົດຂົນກຳລັງນີ້ 16 ຄັນເນາະ, GC ນີ້ຫົກ, CR 1126 ນີ້ເຈັດຄັນ, ລົດບັສສາມຄັນ. ນອກນັ້ນຍັງແມ່ນກ້ອນສະຫະພັນນັກຮົບເກົ່າອີກແປດຄັນເນາະ ແລະ ລົດພິທີການອີກສາມຄັນ. ສະນັ້ນ, ເນື່ອງໃນໂອກາດວັນຊາດທີ 2 ທັນວາ ຄົບຮອບ 50 ປີ, ວັນທີ 2 ທັນວາ 1975 ຫາ 2 ທັນວາ 2025 ທີ່ຈະມາເຖິງນີ້, ຕາງໜ້າໃຫ້ຄະນະພັກຄະນະບັນຊາກອງພັນຂົນສົ່ງ 403 ຕະຫຼອດຮອດພະນັກງານນັກຮົບທຸກສະຫາຍ, ຂໍອວຍໄຊໃຫ້ພອນອັນປະເສີດ ໃຫ້ທ່ານຜູ້ນຳພັກລັດຈົ່ງມີສຸຂະພາບແຂງແຮງ, ມີພະລານາໄມສົມບູນ ແລະ ສືບຕໍ່ຊີ້ນຳນຳພາປະເທດຊາດໃຫ້ຈະເລີນກ້າວໜ້າຢ່າງບໍ່ຢຸດຢັ້ງ. ອວຍພອນໃຫ້ພະນັກງານທຸກທົ່ວໜ້າ ຕະຫຼອດຮອດປະຊາຊົນລາວບັນດາເຜົ່າໃນທົ່ວປະເທດ ຈົ່ງມີສຸຂະພາບແຂງແຮງ, ມີຄວາມຜາສຸກ ແລະ ມີຜົນສຳເລັດໃນໜ້າທີ່ວຽກງານທຸກປະການ. ຂໍຂອບໃຈ.